ສະບາຍດີ, ຕ້ອນຮັບທຸກຄົນກັບຄືນສູ່ຊ່ອງອີກຄັ້ງ. ມື້ນີ້ຂ້ອຍຈະສອນທຸກຄົນວິທີລົງທະບຽນສ້າງບັນຊີຢູ່ສານເມເຮ ແລະ ວິທີຢືນຢັນຕົວຕົນໃນສານເມເຮ. ສານເມເຮເປັນສານສາກົນ ແລະ ມັນເປັນສານທີ່ເຊື່ອມຕໍ່ກັບການເລີນເຍຊິເກງ. ຕົວຂ້ອຍເອງກໍກຳລັງຫຼິ້ນເຍຊິເກງຢູ່ສານນີ້ເຊັ່ນກັນ ແລະ ສານນີ້ມີຟັງຊັນໜຶ່ງທີ່ສານອື່ນບໍ່ມີ, ຄືມັນອະນຸຍາດໃຫ້ພວກເຮົາແຍກຄຳສັ່ງອອກແທນທີ່ຈະລວມຄຳສັ່ງເຂົ້າດ້ວຍກັນເໝືອນສານອື່ນ. ສານອື່ນຈະບັງຄັບໃຫ້ລວມຄຳສັ່ງເຂົ້າດ້ວຍກັນ ແລະ ບໍ່ອະນຸຍາດໃຫ້ແຍກຄຳສັ່ງອອກແບບເປັນອິດສະຫຼະ. ນີ້ແມ່ນຈຸດເດັ່ນຂອງສານເມເຮ. ດັ່ງນັ້ນເຮົາເຂົ້າຫົວຂໍ້ຫຼັກເລີຍ. ຂ້ອຍຈະແນະນຳວິທີການລົງທະບຽນ ແລະ ສ້າງບັນຊີຢູ່ສານເມເຮໃຫ້ພວກເຈົ້າ. ຂັ້ນຕອນທຳອິດ, ພວກເຈົ້າກົດເຂົ້າລິງທີ່ຢູ່ດ້ານລຸ່ມ, ຂ້ອຍວາງໄວ້ໃນສ່ວນຄຳອະທິບາຍຂອງວິດີໂອນີ້. ພວກເຈົ້າຕ້ອງແນ່ໃຈວ່າໄດ້ກົດເຂົ້າລິງທີ່ຢູ່ດ້ານລຸ່ມນີ້ແລ້ວນຳ, ເພາະວ່າຈະຫຼີກລ່ຽງການກົດເຂົ້າລິງປອມທີ່ອາດຈະເຮັດໃຫ້ບັນຊີຂອງພວກເຈົ້າຕົກຢູ່ໃນອັນຕະລາຍ. ແລະ ເມື່ອພວກເຈົ້າກົດເຂົ້າລິງນີ້, ພວກເຈົ້າຈະໄດ້ຮັບສ່ວນຫຼຸດຄ່າທຳນຽມການຊື້ຂາຍຮ້ອຍລະ 20. ເມື່ອພວກເຈົ້າກົດເຂົ້າລິງ, ໜ້າຈໍຈະປາກົດອອກມາແບບນີ້. ພວກເຈົ້າສັງເກດເບິ່ງໃຫ້ດີ. ພວກເຈົ້າເລື່ອນລົງມາດ້ານລຸ່ມນີ້, ພວກເຈົ້າກໍໃສ່ທີ່ຢູ່ ETH ຂອງຕົນເອງເຂົ້າໄປນຳ. ນີ້, ຂ້ອຍໃສ່ທີ່ຢູ່ ETH ຂອງຂ້ອຍແລ້ວ ແລະ ພວກເຈົ້າກໍໃຫ້ສ້າງລະຫັດຜ່ານນຳ. ຂ້ອຍຈະເປີດເບິ່ງລະຫັດຜ່ານໃຫ້ພວກເຈົ້າເຫັນງ່າຍ. ມັນຈະປະກອບມີຕົວເລກໜຶ່ງຕົວ, ຕົວອັກສອນພິມໃຫຍ່ໜຶ່ງຕົວ, ຕົວເລກອີກຄັ້ງ ແລະ ພວກເຈົ້າກົດສ້າງເລີຍ. ອ້າວ, ຂ້ອຍລືມໄປ, ນີ້ແມ່ນລະຫັດແນະນຳຂອງຂ້ອຍເດີ. ເມື່ອພວກເຈົ້າໃສ່ລະຫັດແນະນຳນີ້ແລ້ວ, ພວກເຈົ້າຈະໄດ້ລົດຄ່າທຳນຽມການເຮັດທຸລະກຳລົງຊາດ 10%. ລະຫັດແນະນຳຂອງຂ້ອຍແມ່ນ 3G. ສຳລັບພວກເຈົ້າທີ່ກົດເຂົ້າລິງມັນກໍມີຢູ່ແລ້ວ. ສ່ວນພວກເຈົ້າທີ່ກົດລິງບໍ່ໄດ້, ພວກເຈົ້າກໍສາມາດໃສ່ລະຫັດນີ້ເພື່ອລົດຄ່າທຳນຽມການເຮັດທຸລະກຳໄດ້ເດີ. ຫຼັງຈາກນັ້ນພວກເຈົ້າກົດສ້າງເລີຍ. ແລ້ວຕໍ່ມາພວກເຈົ້າລາກໃຫ້ແຄັບນີ້ມັນຕົງກັບຮູບພາບແລ້ວກໍເປັນອັນສຳເລັດ. ຕອນນີ້ພວກເຈົ້າກວດອີເມວ ETH ຂອງຕົນເອງເດີ, ທາງສານໄດ້ສົ່ງໃຫ້ພວກເຈົ້າແລ້ວ. ພວກເຈົ້າກໍສຳເນົາຫົກຫຼັກນັ້ນອອກມາແລ້ວກໍໄປໃສ່. ເຈົ້າສຳເນົາອັນນີ້ແລ້ວກໍໄປໃສ່ທີ່ສານ. ດັ່ງນັ້ນ, ຂ້ອຍໄດ້ແນະນຳວິທີສ້າງບັນຊີໃຫ້ພວກເຈົ້າສຳເລັດແລ້ວ. ສ່ວນຂັ້ນຕອນຕໍ່ໄປແມ່ນການຢືນຢັນຕົວຕົນໃນສານ. ຫຼອນນີ້ກໍງ່າຍຫຼາຍເລີຍ. ດັ່ງນັ້ນ, ພວກເຈົ້າກະລຸນາຊົມວິດີໂອນີ້ໃຫ້ຈົບເດີ. ສຳລັບການຢືນຢັນ, ພວກເຈົ້າຄວນເຮັດຜ່ານມືຖື ແລະ ສຳລັບຜູ້ໃຊ້ແຄໂດອິດກໍສາມາດເຂົ້າວິນີເພື່ອດາວໂຫຼດແອັບເມເຮມາໃຊ້ໄດ້ເດີ. ເຈົ້າເຂົ້າມານີ້ແລ້ວຄົ້ນຫາແອັບເມເຮນີ້. ເຈົ້າກົດຄົ້ນຫາເດີ. ສຳລັບຜູ້ທີ່ຍັງບໍ່ໄດ້ດາວໂຫຼດກໍສາມາດດາວໂຫຼດໄດ້ເລີຍ. ຂ້ອຍດາວໂຫຼດແລ້ວ, ຂ້ອຍຈະກົດເປີດ. ເຈົ້າດາວໂຫຼດແລ້ວ, ເຈົ້າກໍຈະກົດເປີດເຊັ່ນກັນ. ແລ້ວຢູ່ນີ້ເຈົ້າເຂົ້າໄປທີ່ສ່ວນເຂົ້າລະບົບ. ຕອນນີ້ກະລຸນາຕື່ມທີ່ຢູ່ ETH ທີ່ເຈົ້າຫາກໍລົງທະບຽນກັບການແລກປ່ຽນນັ້ນ. ຕົກລົງ, ຕໍ່ໄປທ່ານຕື່ມໃສ່ລະຫັດຜ່ານ, ເຊິ່ງຂ້າພະເຈົ້າພຽງແຕ່ແນະນຳທ່ານໃນການສ້າງ. ທ່ານຄລິກໃສ່ເຂົ້າສູ່ລະບົບ. ໃນປັດຈຸບັນ, ກະລຸນາເລືອກຮູບພາບຂ້າງລຸ່ມນີ້ ເພື່ອໃຫ້ມັນຄ້າຍຄືກັນກັບຮູບພາບຂ້າງເທິງໃນຄຳສັ່ງ. ຕົກລົງ. ດັ່ງນັ້ນ, ທາງສານກໍສົ່ງໝາຍເລກຫົກໝາຍໃຫ້ທ່ານອີກ. ຕອນນີ້ກະລຸນາກວດສອບທີ່ຢູ່ ETH ຂອງທ່ານ. ກະລຸນາຄັດລອກຫົກໝາຍເລກນີ້ອອກມາ ແລ້ວນຳໄປວາງຢູ່ນີ້. ຕົກລົງ. ດີແລ້ວ, ດັ່ງນັ້ນທ່ານໄດ້ເຂົ້າສູ່ລະບົບສຳເລັດແລ້ວ ແລະ ຕອນນີ້ຂ້ອຍຈະແນະນຳວິທີການຢືນຢັນຕົວຕົນໃນສານນີ້ໃຫ້. ໃນສ່ວນນີ້ກະລຸນາກົດຢືນຢັນຕົວຕົນດ່ວນນີ້. ດີແລ້ວ, ຢືນຢັນຕົວຕົນດ່ວນ. ທີນີ້ກະລຸນາເລືອກວ່າບໍ່ແມ່ນຄົນຢູ່ສະຫະລັດອາເມລິກາ. ຕໍ່ໄປ, ທີນີ້ຖ້າຈະຢືນຢັນດ້ວຍບັດປະຈຳຕົວປະຊາຊົນ, ກະລຸນາກຽມບັດປະຈຳຕົວປະຊາຊົນໃຫ້ພ້ອມ. ກົດຕໍ່ໄປ ແລະ ເລືອກທີ່ຢູ່ປະເທດທີ່ທ່ານອາໄສຢູ່. ຂ້ອຍຢູ່ປະເທດຫວຽດນາມ, ຂ້ອຍຈະເລືອກປະເທດຫວຽດນາມ. ທີ່ນີ້ມີສອງທາງເລືອກ, ບັດປະຈຳຕົວປະຊາຊົນ ແລະ ໜັງສືເດີນທາງ. ແນະນຳໃຫ້ເລືອກບັດປະຈຳຕົວປະຊາຊົນ ເພາະມັນປອດໄພ ແລະ ງ່າຍທີ່ສຸດ, ດັ່ງນັ້ນກະລຸນາເລືອກອັນທຳອິດ. ນີ້ ພວກເຈົ້າຕ້ອງສະແກນບັດປະຈຳຕົວ, ສະແກນດ້ານໜ້ານີ້, ເທື່ອອອກແລ້ວກົດຖ່າຍຮູບ. ເອົາລະ. ຕໍ່ໄປ ພວກເຈົ້າກໍກົງບັດຂຶ້ນແລ້ວຖ່າຍຮູບດ້ານຫຼັງນຳເດີ. ກົດຖ່າຍຮູບນີ້. ເອົາລະ. ກະລຸນາລໍຖ້າແປັບໜຶ່ງ. ແລ້ວຕໍ່ມານີ້ ພວກເຈົ້າຕ້ອງສະແກນໃບໜ້າເດີ ເພື່ອໃຫ້ກ້ອງຖ່າຍຮູບຈຳໃບໜ້າຂອງພວກເຈົ້າໄດ້. ບອງຕົງເຂົ້າກ້ອງ. ເອົາລະ, ຢ່າງນີ້ກໍສຳເລັດແລ້ວ. ພວກເຈົ້າລໍຖ້າປະມານ 5 ເຖິງ 10 ນາທີ ໃຫ້ແພລດຟອມຢືນຢັນແລ້ວຈະເປັນອັນສຳເລັດ. ຂ້ອຍໄດ້ຢືນຢັນຕົວຕົນແລ້ວ ເລີຍບໍ່ສາມາດຢືນຢັນອີກໄດ້. ຖ້າພວກເຈົ້າເຮັດຕາມທີ່ຂ້ອຍແນະນຳ 110% ຈະສຳເລັດໄດ້ແນ່ນອນ. ແລະ ຂໍອວຍພອນໃຫ້ທຸກຄົນປະສົບຄວາມສຳເລັດໃນການລົງທຶນຢູ່ແພລດຟອມເມເອເດີ.